ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວແພງລາວເໜືອ. ມື້ນີ້ກໍມາພົບມາພໍ້ກັບບ່າວແພງ ກໍຢູ່ໃນໄຮ່ຄືເກົ່າພີ່ນ້ອງ, ເພາະວ່າຍາມນີ້ກໍຄືຍາມເກັບກ່ຽວຜົນຜະລິດຂອງເຂົ້າໄຮ່ພີ່ນ້ອງ. ມື້ນີ້ກໍເປັນມື້ໜຶ່ງທີ່ວ່າອາກາດຄ່ອນຂ້າງດີ ເພາະວ່າຝົນກໍບໍ່ໄດ້ຕົກເນາະ, ເພາະວ່າເຮົາກໍຊິພາພີ່ນ້ອງເຮົາ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທເນາະ, ກໍຊິພາພີ່ນ້ອງເຮົາໄປຕີເຂົ້າພີ່ນ້ອງ. ຕີເຂົ້າກໍບໍ່ໄດ້ຕີເຂົ້າແບບທັນສະໄໝພີ່ນ້ອງ, ກໍຍັງໃຊ້ແບບດັ້ງເດີມຢູ່ເນາະ, ກໍອາໄສຕີນເຮົາຢຽບພີ່ນ້ອງ. ກໍຕອນນີ້ກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ, ໜ້າວຽກຂອງເຮົາທີ່ວ່າເຮົາຈະກະກຽມກ່ອນຈະຕີເຂົ້ານັ້ນຊິເປັນຈັ່ງໃດ, ກໍເບິ່ງນຳກັນເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ກ່ອນເຮົາຊິໄດ້ຕີເຂົ້າ ຫຼືວ່າຢຽບເຂົ້າເນາະ, ເຮົາກໍຕ້ອງໄດ້ເກັບເຂົ້າທີ່ວ່າເຮົາກ່ຽວໄວ້ເນາະ ຢູ່ໃນໄຮ່ເປັນ ມາໄວ້ເປັນບ່ອນ. ຫຼັງຈາກນັ້ນຈຶ່ງເອົາມາໃສ່ບ່ອນທີ່ວ່າເຮົາຈະຕີເຂົ້າພີ່ນ້ອງ. ບ່ອນຕີເຂົ້າກໍຄືເອົາຜ້າບັດມາປູ ແລ້ວກໍໃຊ້ຕີນຢຽບເນາະພີ່ນ້ອງ. ຍັງໃຊ້ແບບດັ້ງເດີມຢູ່ເນາະ, ຍັງບໍ່ໄດ້ໃຊ້ເຄື່ອງຈັກທີ່ວ່າທັນສະໄໝເນາະ. ຕອນນີ້ເນາະ ເຮົາກະຊິໄດ້ທຳການເຮັດວຽກຂອງເຮົາເລີຍພີ່ນ້ອງ, ເພາະວ່າເຮົາກະເກັບເຂົ້າມາໄວ້ເປັນບ່ອນແລ້ວເນາະ, ແລ້ວກະເຮົາກະຊິທຳການຕີເຂົ້າ ຫຼືວ່າຢຽບເຂົ້າພີ່ນ້ອງ. ເອົາເປັນວ່າຊິເປັນຈັ່ງໃດກະເບິ່ງນຳກັນເລີຍ. ກ້ວຍເດ ອ່ະ ເຫາະນະເດ້ ກ້ວຍເດ ນັດ ຊື້ເດ ນັດເດ ເຄື່ອນ. ໂອ້ຍ ມັນເກັ່ງສະເໝີ. ຍາມຢູ່ ຍາມເວັກ ໂອ້ ເວັກ ເວັກແນ່ ຢູດ ຢູດແນ່ ຍາມ. ເຮົາກິນອີ່ຮອດດຽວສັກໜ້ອຍ ສະແລກ ສະແລກ. ຕະເທຕຸກຢາຍນັ້ນ ຕະເທຕຸກຢາຍ ສັກ ສັກນານ. ມາ. ວ້າວ ໂອເຄ ກໍເຮັດສຳເລັດ. ເອົາ ພີ່ນ້ອງ ອັນນີ້ເຮົາກະຕີເຂົ້າສຳເລັດເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະຕອນນີ້ກະຮອດເວລາຕອນທ່ຽງ ເຮົາກະຊິໄດ້ພັກຜ່ອນກິນເຂົ້າກິນນ້ຳກ່ອນເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິມາຕັກເຂົ້າອັນນີ້ໃສ່ເປົາເນາະ ກະໜ້າຈະໄດ້ປະມານສອງສາມເປົາເນາະ. ຫຼັງຈາກນັ້ນເຮົາກະຊິໄດ້ເຮັດວຽກຕໍ່ພີ່ນ້ອງ. ຕອນນີ້ເຮົາກະຊິໄດ້ກັບໄປກິນເຂົ້າກິນນ້ຳກ່ອນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າເຮົາຕີເຂົ້າຢຽບເຂົ້າແລ້ວເນາະ ເຮົາກະຊິທຳການຕັກເຂົ້າໃສ່ເປົາພີ່ນ້ອງ. ເອົາເປັນວ່າຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວິທີຕັກກະ ເມື່ອກີ້ເນາະ ຊຸດທຳອິດເຮົາກະບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ເຮົາກະຕັກໄດ້ຢູ່ໃນສີ່ເປົາເນາະ ແລະກະຕອນນີ້ກະຊິໄດ້ຕັກອີກເນາະ ກະໜ້າຈະໄດ້ປະມານຢູ່ສອງເປົາພີ່ນ້ອງ. ດຽວໄປເບິ່ງນຳກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຕີເຂົ້າກະໃກ້ໆຈະແລ້ວ ສຳເລັດແລ້ວເນາະພີ່ນ້ອງ ເພາະວ່າຕອນນີ້ຕາເວັນ ສັງເກດເບິ່ງຕາເວັນກຳລັງຊິຕົກດິນພີ່ນ້ອງ ເຮົາກະຊິຟ້າວຕັກເຂົ້າເນາະ ໃສ່ເປົາ ແລ້ວກະຊິເມືອບ້ານເນາະ ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ຕອນເຮົາຊິຕັກເຂົ້າຊິເປັນຈັ່ງໃດ ຊິໄດ້ໜ້ອຍ ຫຼືວ່າໄດ້ຫຼາຍເນາະ ເນື່ອງຈາກມື້ກີ້ເນາະ ເຮົາກະໄດ້ເອົາໄປໄວ້ຢູ່ບ້ານແລ້ວ ຈຳນວນແປດເປົາເນາະ ຫຼືວ່າແປດກະສອບ ແລ້ວກະຍັງອີກປະມານສາມສີ່ເປົາ ຫຼືວ່າປະມານນັ້ນແຫຼະ ເຮົາກະຊິລໍຖ້າເບິ່ງນຳກັນພີ່ນ້ອງ ແລ້ວກະຊິໄດ້ຈັກເປົາເນາະ. ເອົາເນາະພີ່ນ້ອງ ສຳລັບການມາຕີເຂົ້າຂອງເຮົາພາຍໃນມື້ນີ້ກະຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ເຮົາກະໃຊ້ຄວາມອົດທົນພະຍາຍາມພໍສົມຄວນພີ່ນ້ອງ ເພາະວ່າເຮົາກະໃຊ້ຕີນເນາະພີ່ນ້ອງ ອາໄສຕີນຢຽບເອົາ ດັ່ງທີ່ພີ່ນ້ອງເຮົາໄດ້ເບິ່ງໄດ້ເຫັນນຳກັນຫັ້ນແຫຼະພີ່ນ້ອງ. ທີ່ຈິງຄັນເຮົາມີເຄື່ອງປັ່ນເຂົ້າເນາະ ຫຼືວ່າເຄື່ອງໂມ້ເຂົ້າຫັ້ນ ມັນກະຊິສະບາຍກວ່ານີ້ເນາະ ແຕ່ວ່າເຮົາບໍ່ມີທຶນ ບໍ່ມີເງິນເນາະ ຈະຊື້ເຄື່ອງປັ່ນເຂົ້າເຫຼົ່ານັ້ນເນາະ ເພື່ອມາໃຊ້ໃນການຕີເຂົ້າ ເຮົາຈຳເປັນເນາະ ຕ້ອງອາໄສວິທີແບບດັ້ງເດີມ ແບບພໍ່ແມ່ເຮົາພາເຮັດພາທຳມາແຕ່ສະໄໝກ່ອນເນາະພີ່ນ້ອງ ອາໄສແບບທຳມະຊາດທີ່ວ່າເຮົາສາມາດເຮັດໄດ້ເນາະພີ່ນ້ອງ ກະຄ່ອຍເຮັດຄ່ອຍໄປເນາະ ສຳເລັດໄປ. ມື້ນີ້ກະຄ່ອນຂ້າງຄ່ຳແລ້ວພີ່ນ້ອງ ເພາະຕາເວັນກໍກຳລັງຊິຕົກດິນແລ້ວເນາະພີ່ນ້ອງ. ແລ້ວກະສຸດທ້າຍພີ່ນ້ອງ ເຮົາກະຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ ເພາະວ່າຊ່ອງຂອງເຮົາກະເປັນຊ່ອງທີ່ວ່ານຳສະເໜີວິຖີຊີວິດຈັ່ງຊີ້ຫັ້ນແຫຼະພີ່ນ້ອງ. ຮອດລະດູການໃດເນາະ ບໍ່ວ່າຈະເປັນການປູກເຂົ້າ ກ່ຽວເຂົ້າ ປູກສາລີເຂົ້າໂພດ ຫຼືວ່າເຮັດຮີດຄອງປະເພນີຕ່າງໆ ພາຍໃນໝູ່ບ້ານຂອງເຮົາ ເຮົາກະຊິເກັບພາບບັນຍາກາດເຫຼົ່ານັ້ນມາໃຫ້ພີ່ນ້ອງ FC ເຮົາທາງຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດເນາະ ໄດ້ເບິ່ງໄດ້ຊົມໄປນຳກັນວ່າວິຖີຊີວິດຂອງຄົນລາວທີ່ວ່າອາໄສຢູ່ໃນເຂດນອກ ເຮົາໃຊ້ວິຖີຊີວິດຈັ່ງໃດແດ່ເນາະ ກະເບິ່ງໄປນຳກັນຢູ່ໃນຊ່ອງຂອງເຮົາເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າສະບາຍດີ.